ເຮັດເຮືອນນ້ອງດາວໃຫ້ເບິ່ງແດ່ວ່າ. ເພິ່ນລຸກມາ ເພິ່ນເຮັດ ເຂົ້າໄປພັກຜ່ອນ ບໍ່ເຮັດກະຢ່າວ່າເມື່ອຍກະ ເຮົາບໍ່ໄດ້ຢູ່ນີ້ລະ ເພິ່ນບໍ່ໄດ້ຢູ່. ໄປຫາດຳນາເພິ່ນບອກ. ຫາເງິນຄືກັນເນາະ. ໂດຍ. ໄດ້ເງິນຊື້ນ້ຳມັນນັ້ນແຫຼະເນາະ ຖ່າຍອັນ ລົດຈັກລົດຫຍັງ ຖ່າຍຊ້ຳກ່ອນ. ບໍ່ຖ່າຍ ຈະຢູ່ຫຍັງ? ມີເງິນຊື້ນ້ຳມັນ. ມີເງິນຊື້ນ້ຳມັນ. ໂດຍ. ນັ້ນແຫຼະວ່າໃຫ້ເຈົ້າບອກແດ່ ກະຫາ ເອີຍ ໄປຮັບຈ້າງດຳນາກະສອງສາມມື້ນີ້ ໃຜກໍພໍໃຜລະພີ່ນ້ອງເອີຍເນາະ. ເພິ່ນກໍໝົດນ້ຳໝົດໃນແລ້ວບາດນີ້ ມັນຮ້ອນນະເດ້ ແດດລະ. ທາງນີ້ກໍພໍທາງນີ້ພີ່ນ້ອງເອີຍ ມີບັນຫາຫຼາຍຢ່າງເນາະ ໃຊ້ເງິນໃຊ້ຄຳຕະຫຼອດ ຈັກຈະເອົາເງິນເອົາຄຳມາແຕ່ໃສ. ທາງແມ່ກໍຈົນໄປອັນກູ້ເງິນທະນາຄານເລີຍ. ເມື່ອໃດ? ເອົ້າ ລາວໄປກູ້ໄດ້ ບໍ່ມີເງິນລົງນາ ບໍ່ມີເງິນລົງນາໄດ້ ແຕ່ຂ້ອຍ ບໍ່ມີ. ໂດຍ ພີ່ນ້ອງ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ນ້ອງຫຼ້າຂໍໂທດຂໍອະໄພແມ່ໆ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກ່ອນອື່ນກໍໄດ້ເນາະ ບໍ່ໄດ້ຖ່າຍຄລິບລົງໄປພີ່ນ້ອງເອີຍ ແຕ່ລະມື້ກໍໄດ້ເນາະ ທາງນ້ອງຫຼ້າໄດ້ຮັບງານສ່ວນໂຕພີ່ນ້ອງເອີຍເນາະ ທຳງານສ່ວນໂຕ ເພາະວ່າບໍ່ວ່າງເລີຍພີ່ນ້ອງ ເຮັດວຽກເຮັດງານ ເຮັດງານໃນບ້ານນີ້ແຫຼະພີ່ນ້ອງເອີຍ ເພາະວ່າເຂົາເຈົ້າມາ ຊິເປີດໂຮງງານເນາະ ເປີດໂຮງງານນ້ຳເລີຍ ໄປເຮັດຊ່ອຍ ເຮັດເພິ່ນພີ່ນ້ອງເອີຍ ຊວນໄປ ເຮົາກໍໄປເນາະ. ອັນນີ້ກໍທາງພໍ່ໂທມານຳຢູ່ເນາະ. ຈັ່ງໃດກໍພີ່ນ້ອງເອີຍ ກ່ອນອື່ນກໍມາອັບເດດເບິ່ງເນາະ ຢູ່ເຮືອນນ້ອງດາວນີ້ແຫຼະພີ່ນ້ອງເອີຍ ມື້ນີ້ຊິມາຖ່າຍທຳໃຫ້ແມ່ໆ FC ເບິ່ງວ່ານ້ອງດາວເຮັດຫຍັງຢູ່ພີ່ນ້ອງເອີຍ. ແລ້ວກໍວ່າທາງພຸ້ນກໍອອກມາມ້າງເຮືອນນ້ອງດາວບໍ່ ຫຼືວ່າຈັ່ງໃດພີ່ນ້ອງ ເຕີງຕ່າງເຕີງຕ່າງຢູ່ເນາະ. ໄປ ຈັ່ງໃດພີ່ນ້ອງເອີຍ ດຽວໄປເບິ່ງນຳກັນ ຜູ້ຊ່ວຍຊ່າງພຸດເລືອກນີ້ບໍ່ ຫຼືວ່າແນວໃດ. ອໍ ໂຕ ສັ່ງອີກນັ້ນເນາະ ພີ່ນ້ອງເອີຍເນາະ. ຢູ່ໃນຮົ້ວເຮືອນນ້ອງດາວ ເຮືອນນ້ອງຫຼ້າກະໄດ້ແຕ່ສ່ຳນັ້ນພີ່ນ້ອງເອີຍ. ປີນີ້ຖືວ່າເອົາສ່ຳນີ້ໄປກ່ອນເນາະ. ຖືວ່າສ່ຳນີ້ກະດີໃຈແລ້ວພີ່ນ້ອງ ສຳລັບນ້ອງຫຼ້າ ນ້ອງເຂີຍທອງ ທາງພຸ້ນກໍໄດ້ເນາະ. ປີນີ້ຄ່ອຍວ່າກັນ ແລະ ສ່ຳນີ້ກະດີໃຈພູມໃຈແລ້ວພີ່ນ້ອງເອີຍ. ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກະຍໍມືເນາະ. ເອົາ ພີ່ນ້ອງເອີຍ ໂອ້ ນີ້ ປີໜ້າຍັງເລີ່ມຕົ້ນໃໝ່ ນ້ອງຫຼ້າກໍໄດ້ເນາະ. ຄ່ອຍເປັນຄ່ອຍໄປ ໄປເລື້ອຍໆ ພີ່ນ້ອງເອີຍ. ປີນີ້ຖືວ່າຢຸດຕິກ່ອນເນາະ ນ້ອງຫຼ້າກໍໄດ້ຕັ້ງໃຈຫາເງິນຫາຄຳກ່ອນພີ່ນ້ອງ ໄດ້ເງິນໄດ້ຄຳຈັ່ງມາເພີ່ມເຕີມເສີມອີກເນາະ. ເອົາ ຈັ່ງໃດພີ່ນ້ອງເອີຍ ດຽວມາເບິ່ງເຮືອນນ້ອງດາວກ່ອນ. ເຮືອນໝູ່ເຮືອນຄູ່ແລ້ວເບິດລະພີ່ນ້ອງເອີຍ ຍັງເຫຼືອແຕ່ເຮືອນນ້ອງຫຼ້າກັບເຮືອນນ້ອງຖ້ວຍທອງນີ້ແຫຼະເນາະ ທີ່ຍັງຢູ່ ຍັງບໍ່ແລ້ວ. ກໍເຮືອນຜູ້ຊ່ວຍພີ່ນ້ອງເອີຍ ຜູ້ຊ່ວຍຍັງເຕັກລາວກໍໄດ້ເນາະ. ໄດ້ແຕ່ເສົາຕັ້ງສະຫຼຸບລາບຢູ່. ນ້ອງຫຼ້າກໍເຂົ້າມາຖ່າຍເບິ່ງ ພາໄປພາມາໄດ້ພີ່ນ້ອງເອີຍ ບໍ່ໄດ້ຢູ່ນຳເພິ່ນເບິດມື້ໄດ້ມື້ນີ້. ມາຖ່າຍຄລິບແລ້ວກໍຊິອອກໄປເຮັດງານຕໍ່ ສາຍແລ້ວນີ້ກໍໄດ້ ເຂົາເຈົ້າໂທນຳແຫຼະ ມາກິນ. ຂໍເວລາກ່ອນ ຖ່າຍຄລິບກ່ອນວ່າ. ໂຕ ສະບາຍດີຜູ້ຊ່ວຍ. ໂດຍ ສະບາຍດີ. ເປັນຈັ່ງໃດມາທາງໃດບາດນີ້ ຄືມາປະໂລປະເລຢູ່ພີ້ລະບາດນີ້ເນາະ? ຮະ? ມາເຮັດອັນຫຼັງຄາກອກນ້ຳໃຫ້ທ້າວດາວ. ຫຼັງຄາໃດນີ້ບໍ່? ໂດຍ. ສາວປຸດລາວກຳລັງມຸງຢູ່. ໃສນ້ອງດາວເພິ່ນເດຊະ? ດາວເພິ່ນນອນ ຢູ່ໃນບໍ່? ເພິ່ນເຊົາເມື່ອຍ ເພິ່ນໄປ ດຳນາບໍ່? ເພິ່ນຢູ່ ນ້ອງດາວລາວບໍ່ໄດ້ຢູ່. ພີ່ນ້ອງ ແຕ່ລະມື້ເນາະ. ເຫັນແມ່ໆ FC ເມັ້ນມາວ່າ ເຂົາອັບເດດເຮືອນນ້ອງດາວໃຫ້ເບິ່ງແດ່ວ່າ. ເພິ່ນລຸກມາ ເມື່ອກີ້ນີ້ເຂົ້າໄປພັກຜ່ອນ ບໍ່ເຮັດກະຢ່າວ່າເມື່ອຍກະ ເຮົາບໍ່ໄດ້ຢູ່ນີ້ແລ້ວ ເພິ່ນບໍ່ໄດ້ຢູ່. ໄປຫາດຳນາເພິ່ນບອກ. ຫາເງິນຄືກັນເນາະ. ໂດຍ ໄດ້ເງິນຊື້ນ້ຳມັນນັ້ນແຫຼະເນາະ ຂາຍກັນ ຈັກລົດຫຍັງໃນບັດຕຳງອກເງິນນັ້ນເລີຍ. ດຽວຄົບໝົດແລ້ວເນາະ. ຂ້ອຍກໍໄປຫາຮັບຈ້າງດຳນາ. ຮັບຈ້າງບໍ່ເຈົ້າກໍໄດ້? ແມ່ນ. ວັນເທົ່າໃດເຂົາຈ້າງ? ບາງມື້ວັນ 200,000 ບາງມື້ກໍ 150,000. ໂອ້ ໄດ້ດີເນາະ ຈ້າງປີນີ້ເນາະ. ແມ່ນ. ນ້ອງຫຼ້າລະບໍ່ມີເງິນຈ້າງແລ້ວພີ່ນ້ອງເອີຍ. ຂ້ອຍກໍໄປສອງສາມມື້ ເອົາວັນລະ 200,000 ພຸ້ນເນາະ. ແມ່ນ. ອໍ ຄັນເປັນເງິນບາດນີ້ຈັກຮ້ອຍ? ພັນໜຶ່ງກໍ 600,000. ແມ່ນ 400 ບໍ່ຮອດ 500 ປະມານ 300 400 ເນາະ. ແມ່ນ. 400 ປາຍເນາະ. ກໍບໍ່ມີຄຸມຢູ່ດອກ ວ່າວັນ 200,000 ກໍເປັນບາງມື້. ກໍບໍ່ໄປກໍບໍ່ມີເງິນຊື້ເຂົ້າຊື້ນ້ຳຊື້ຢາໃຫ້ຜູ້ເລື່ອງຫັ້ນແຫຼະ ໃຫ້ຈັ່ງໃດ ມີວ່າງແດ່ລະເອີຍ ແດດເດ້ ບໍ່ຄ່ອຍມີນ້ຳນະ ຄົນບໍ່ຄ່ອຍຈ້າງປານໃດບາດ. ມັນແດດເດ້ເນາະ ເຫັດ ແມ່ນ ເຫັດກຳລັງອອກນະພີ່ນ້ອງ ຄັນເຫັດຍຸບພຸ້ນແຫຼະ ມັນຈັ່ງຝົນຕົກມາໃໝ່. ກັບຫາເຫັດມັນ ໄປເບິ່ງຊ່າງພຸດກ່ອນ ລາວອາລະວາດຢູ່ຕອນນີ້ ຍັງຕ່າງ ຕ່າງ ຕ່າງ ຕ່າງຢູ່. ອ້າໂທ້ ອາລະວາດແລ້ວ ຕອນນີ້ຮ້ອນ ເລີ່ມຮ້ອນໄດ໋ ຂ້ອຍກໍໄດ້ຊ່າງພຸດ. ອໍ ສະບາຍດີຊ່າງພຸດ. ມຸງບໍ່? ຄັກຢູ່ບໍ່? ຄັກໆໆໆ ມຸງຫຼັງຄາໄດພີ່ນ້ອງເອີຍ. ອັນນີ້ ນ້ອງດາວເພິ່ນຊວນນ້ອງຫຼ້າໄປຢູ່ເມື່ອວານ ໄປນີ້ແຫຼະ ໄປຊື້ ເພິ່ນຊວນໄປ ຄິດວ່າເພິ່ນຊວນໄປໃສ ຊວນໄປແບກສັງກະສີ. ໄດ້ ໄປ ໄປນຳເພິ່ນຈ້ະ. ເອົານີ້ແຫຼະ. ໄປ ຖາມເພິ່ນເມື່ອວານນີ້ເພິ່ນ ໂອ້ ກໍພາໄປນຳຫາເພິ່ນວ່າແມ່ເອີຍ ມັນ ມຸງຍາວສຸດເລີຍເນາະ ແລ້ວ ສູງມາ ຕ່ຳສູງເນາະ. ໄປທາງໃດຄູ່ມື້ນີ້? ເຮັດງານ ຮັບງານ ງານບໍ່? ຮັບງານນີ້ນະ ໃນອັນໂຮງງານນ້ຳໃນບ້ານນີ້. ຂຶ້ນແລ້ວບໍ່? ຂຶ້ນໂລດແຫຼະ ຊິເປັນຫຍັງ? ຄະນະໄມ້ເຈົ້າແນ່ນອນເນາະ ສັງກະສີມັນຢູ່ແລ້ວ. ເຮົາຂຶ້ນມຸງຫຼັງຄາຫຼັງບັກໃຫຍ່ໆ ຍັງຂຶ້ນຢຽບຍັງໄດ້ ເນາະ. ເອົາບໍ່ໄດ້ ແທນຈະຢຽບໃຫ້ຖືກໄມ້ເນາະ ຢຽບໃຫ້ເປັນ. ຢຽບບໍ່ເປັນກໍລຸແລ້ວເວົ້າ. ເດ້ ຢຽບອັນນັ້ນລະ. ນີ້ໆໆໆ ຜູ້ຊ່ວຍ ເຫັນບໍ່ ເຈົ້າຊິຢຽບແລ້ວຕອນນັ້ນ. ເອົາໄວ້ແດ່ ຕົວນີ້ແຮງຕົວຫຼານ. ເອົາໄວ້ແດ່ ເຈົ້າ ເຈົ້າຊິຢຽບ. ນີ້ ຖືກແລ້ວ ຖືກແລ້ວເນາະ. ແມ່ນ. ກຳລັງມຸງພີ່ນ້ອງເອີຍ. ປາດໂທ້ ຈົນແສບຮອບຕາເລີຍເນາະ ສັງກະສີ. ໂອ້ ເຂົາໃຫ້ມາພໍດີ. ຂ້ອຍຢືນເບິ່ງເຈົ້ານີ້ ເຫື່ອໄຫຼສາໆຢູ່ນີ້ ຮ້ອນ ຮ້ອນແທ້ໆ ພີ່ນ້ອງເອີຍ. ຈັ່ງແດດກະດີເນາະ. ແມ່ນ ມັນໄດ້ຮູດ ເອົາມາດູ. ເບິ່ງຕາເວັນນີ້ ແດດໄດ້ຂ້າງຫຼັງ. ແດດອະດີລະ. ຂ້ອຍກໍໄປປູກຫົວສີໄຄໃຫ້ທ້າວຈ້ອຍສາມເຫງົາ. ກໍປູກໃຫ້ນາງໝາຍ. ໂອ້ ນ້ອງໝາຍລາວກໍມາໄດ້ເນາະ. ແມ່ນ ຫາກໍມາມື້ນີ້ ພີ່ນ້ອງເອີຍ. ເພິ່ນຖາມ ເພິ່ນຢືມລົດອັນພໍ່ໄປຂົນເຄື່ອງມາເດ້ ສອງສາມລົດລະ. ມັນຈ້າຊະເຫຼືອເກີນ. ແດດມັນ ອາຍນະ. ອໍ ເຫຼື້ອມຕາເລີຍ. ໃຫ້ຂ້ອຍຢູ່ຜູ້ດຽວວ່າ ບໍ່ເຮັດຫຍັງກໍຢືນນຳຂ້ອຍແດ່ ວ່າເຮັດແນວໃດບາດ. ເອີ ໝົດແລ້ວ ຂ້ອຍຢາກຍ່າງອອກຢູ່. ແມ່ນຄວາມເລື່ອມແນ່ເນາະລະ. ຊິຫາໄດ້ຫຍັງກໍຊ່າງ. ແມ່ນຊິຫາຍແລ້ວຊ່າງພຸດເນາະ. ຊິໄຫ້ຊິຮ້ອງອີຫຍັງ. ໂອ້ຍເນາະ ຈັ່ງໃດຜູ້ຊ່ວຍເຮືອນຊານເຈົ້າ? ຮະ? ຢູ່ແບບນັ້ນແຫຼະ ໝົດງົບ ມິດຊິມເນາະ. ໂດຍ ຊຸມື້ນີ້ພີ່ນ້ອງເອີຍ ໝົດງົບ ທາງອ້າຍໆເພິ່ນກະບໍ່ມີງົບມີຫຍັງ ກະບໍ່ເຫັນເຂົ້າມາເລີຍ. ຜູ້ຄືວ່າແຫຼະ ຍາມນີ້ເນາະ ຍາມວຽກ. ຢ່າພຸ້ນ ໄປທາງພຸ້ນ ຢ່າຂຶ້ນ ມັນງາມຫະ. ໄມ່ຕ້ອງຫ່ວງ. ບໍ່ເປັນຫຍັງດອກ ຄັນວ່າຄົນຂຶ້ນເປັນວ່າ ຄັນໄມ້ມັນຮັບນ້ຳໜັກໄດ້ນະ. ບ້າ ໄມ້ນີ້ ໄມ້ຈັ່ງບຸ. ດອກມັນຕອກຍາກເນາະ ມັນເຖິງເນາະ ຂຶ້ນນັ້ນນະ ຍັງບໍ່ ບໍ່ນາ ຈະບໍ່ໄປຂຶ້ນພຸ້ນນາ ຈະຫັກເສຍເວລາຫະ. ໄມ້ທີ່ແປດ ໄມ້ທາງນ້ອງດາວມາເຮັດ ລອງໆ ໂອ້ຍ. ບໍ່ໜັກລາວວ່າ ລາວໃຊ້ວິຊາໂຕເບົາຢູ່. ໃຊ່ດອກ. ນັ້ນແຫຼະ. ເອີ ຫັ້ນແຫຼະ ແຕ່ກະເບິ່ງໄດ້ ຄືນີ້ຮຽນກັນເດ້. ໂອ້ ເຂົ້າມາໃຫ້ນີ້ກໍເປະເນາະ. ເອີ ຢູ່ຫັ້ນລະນະ ເຈົ້າ ເອົາ ເຈົ້າ ຢ່າໄປຢຽບນະ ຢ່າໄປອີກ ມາທາງນີ້ເນາະ. ໄປໄດ? ເອີ ມາລະ. ສັກພຸດມີວິຊາໂຕເບົາດີນີ້ເນາະ. ວິຊາໂຕເບົາ ໄມ້ນ້ອຍໆຢຽບບໍ່ຫັກເສີຍ. ເອີ ວິຊາໂຕເບົາ. ມຸງໂລດ ແນວໃດກໍໄດ້ ແນມບໍ່ໃຫ້ມັນຮົ່ວແລ້ວກໍຢ່າລະ. ໄດ້ສ່ຳໜຶ່ງກໍໄດ້ແລ້ວ ສ່ຳນີ້ກໍງາມແລ້ວເນາະ. ເທ່ແລ້ວເນາະ. ຊົງໂມເດີນພຸ້ນໃດລະ. ບໍ່ໄດ້ເວົ້າຊົງນ້ອຍໄດ໋. ໂມເດີນເນາະ. ໂມເດີນໄດ໋ ຊິຫາສີໜ້າມາໃສ່ອີກໄດ໋ນີ້ນະ. ສີໜ້າສີແດງມາໃສ່ອີກ. ນີ້ນະ ເອົາມາເຂົ້າກັບກຳແພງເດ້. ທາບໍ່? ວ່າດອກ ທາສີແດງເລີຍ. ແດງໄດ໋ນີ້ ໄມ້ໄດ໋. ເອີ ອໍ ຫາໄມ້ແປ້ນໄດ້ກ່ອນ ທາ. ຊິຕີອ້ອມບໍ່ຊັ້ນນີ້? ບໍ່ແລ້ວ ຢ້ານມາເນາະ ຊິໃສ່ແຕ່ນີ້ນະ. ເອີ ພັດລົມເພິ່ນເດ້ ໃສ່ແປ້ນປະດົມ. ແມ່ນ ນັ້ນນະ ໃຊ້ແບບເຮືອນນີ້. ເອີ ທີມຊັອດມາເນາະ. ຄັກໆໆ ເອີ ບໍ່ໄດ້ງາມບໍ່? ຄັກໆໆໆ ມາຂ້າງນີ້ມັນຢາກສີເຫຼື້ອມໆ ໄດ້ມາຂ້າງນີ້. ງາມບໍ່ ແມ່ FC ບອກແດ່ເດີ ຖ້າງາມກະ ຖ້າຜິດພາດປະການໃດກະເມັ້ນບອກແດ່ເນາະ ຈະຮູ້ເດ້. ມາທາງນີ້ມັນສີເຫຼື້ອມໆ ໄດ້ມາທາງນີ້ນະ. ງາມໂພດ ຈະດອກເຫຼື້ອມ. ກິນຮຸ່ງພີ່ນ້ອງເອີຍນີ້. ຮ້ອນໆໆໆ ເອີ ນັ່ງໃນຈັກບາດ. ເປັນຈັ່ງໃດ ເປັນຈັ່ງໃດ ມາພົບກັນເບິ່ງດູ ດຳໄຮ່ດຳນາແລ້ວບໍ່? ຍັງ ກ້າຍັງທັນໄດ້ຍາວຊ້ຳ. ຫາກໍໃສ່ປຸຍນະ ສາມມື້ໜຶ່ງກ່ອນ ໃສ່ປຸຍຫວ່າງສອງມື້ສາມມື້ນີ້ ມັນໄດ້ທິດໜຶ່ງທິດປາຍກໍໄດ້ດຳແລ້ວ ຄັນວ່າຝົນຕົກ ວ່າຮຸດກໍບໍ່ທັນໄດ້ຖ່າຍຊ້ຳກ່ອນ. ບໍ່ໄຖ ຈະຢູ່ຫຍັງ? ມີເງິນຊື້ນ້ຳມັນ ມີເງິນຊື້ນ້ຳມັນ. ໂດຍ ນັ້ນແຫຼະວ່າໃຫ້ເຈົ້າບອກແດ່ ກະຫາ ເອີຍ ໄປຮັບຈ້າງດຳນາກະສອງສາມມື້ນີ້ ໃຜກໍພໍໃຜລະພີ່ນ້ອງເອີຍເນາະ. ເພິ່ນກໍໝົດນ້ຳໝົດໃນແລ້ວບາດນີ້ ມັນຮ້ອນແລ້ວເດ້ ແດດລະ. ທາງນີ້ກໍພໍທາງນີ້ພີ່ນ້ອງເອີຍ ແມ່ນ ມີບັນຫາຫຼາຍຢ່າງເນາະ ໃຊ້ເງິນໃຊ້ຄຳຕະຫຼອດ ຈັກຈະເອົາເງິນເອົາຄຳມາແຕ່ໃສ. ທາງແມ່ກໍຈົນໄປອັນກູ້ເງິນທະນາຄານເລີຍ. ມື້ໃດ? ເອົ້າ ລາວໄປກູ້ໄດ້ ບໍ່ມີເງິນລົງນາ ບໍ່ມີເງິນລົງນາໄດ້ແຕ່ຂ້ອຍ. ບໍ່? ບໍ່ມີເງິນຈັກກີບ. ເອີ ລົງກໍກູ້ກໍໃຄແນ່ ລາວຍັງລົງກໍຍັງເປັນຊ່າງ. ເປັນຊ່າງກໍຈັກຊິແມ່ນປີໃດຊິຈົບເພິ່ນ. ເປັນແບບຖ່າຍ ເປີດປີພໍໄດ້ແກ້ ຂ້ອຍຄັນໄປເອົາເງິນທະນາຄານ ແລ້ວເອົາເງິນໃສໄປຈ່າຍດອກແຕ່ລະມື້ແຕ່ລະເດືອນບາດ. ໂອ້ຍ ຄືວ່າລະຖ່າຍຄລິບແຕ່ລະສອງສາມມື້ລົງຄລິບເທື່ອໜຶ່ງ. ເອີ ເຮັດຫຍັງຂາຍຂອງ ບໍ່ໄດ້ຂໍເນາະ. ເອີ ໂທ້ ມັນນ້ອຍໂພດບໍ່ ອັນນັ້ນມັນນ້ອຍໂພດ. ເອົາ ຂ້ອຍບໍ່ເຫັນ. ຄັນບໍ່ໄປເອົາກໍບໍ່ມີເງິນລົງນາຊີ້ແຫຼະພີ່ນ້ອງເອີຍເນາະ. ນັ້ນແຫຼະ ເຮືອນຊານກໍໄດ້ແຕ່ສ່ຳນັ້ນ. ສ່ຳນັ້ນກໍໄດ້ ດີໃຈແລ້ວ. ຍັງວ່າຂ້ອຍຈົ່ມ ປີນີ້ເອົາສ່ຳນີ້ໄປກ່ອນ ຂ້ອຍວ່າ ປີໜ້າຄ່ອຍເກັບສ້າງຫາໃໝ່. ປີໜ້າ ປີນີ້ໝົດສ່ຳນີ້ກ່ອນ ຂ້ອຍວ່າ ວ່ານັ້ນແຫຼະ ສ່ຳນີ້ກໍດີໃຈແລ້ວ. ເອີ ສ່ຳນີ້ກໍ ຍັງແຕ່ຂອງເຈົ້າແຫຼະເນາະ. ແມ່ນ ເຈົ້າກໍເອົາສ່ຳນັ້ນກ່ອນປີນີ້ ມັນບໍ່ມີເດ້ຊະ. ເອີ ປີໜ້າຍັງຄ່ອຍວ່າກັນໃໝ່. ຫາເງິນຫາຄຳພຸ້ນແຫຼະ ລົງຝັ່ງໄທພຸ້ນແຫຼະ ເຈົ້າຫາງານເຮັດງານເນາະ. ໂອ້ຍ ຄັນລົງໄດ້ຂ້ອຍກໍຂາທາງພຸ້ນໄປແລ້ວ. ເປັນຫຍັງ? ໄປນຳລົດບໍ່ໄດ້. ໄປລົດໃຫຍ່ລະເປັນວິນ ມາຫົວເປັນວິນ. ຄົບບໍ່ແລ້ວເນາະ. ແມ່ນ ໄປນຳລົດບໍ່ໄດ້ ແລ້ວກໍແຖມປະລູກບໍ່ໄດ້ອີກແລ້ວ. ປະລູກກັບຜູ້ເລື່ອງນຳບໍ່ໄດ້ອີກ. ເຂົາວ່າ ຫຼືວ່າຊິເອົາໄປນຳກໍຊິເປັນຫຍັງ? ໂອ້ຍ ໄປນຳພໍດີລະຕາຍຄາລົດ. ເອີ ແຮງ ກໍຍັງບໍ່ສະບາຍ. ຄົນບໍ່ເຄີຍຂີ່ລົດຊ້ຳເນາະ. ແມ່ນ ເມົາແອງເມົາຫຍັງໄປແລ້ວ. ໄປຊິໂນນີ້ພໍແຮງ ຄັນໄປນຳ ຄັນລົງຊິໂນໃກ້ໆ ຍັງພໍແຮງອະເນາະ. ໄປໄປ ຖ້າໄປໄປພຸ້ນແຫຼະ ມັນຈັ່ງໄປສວນທຸລຽນພຸ້ນ. ໂອເຄ ພີ່ນ້ອງເອີຍ ດຽວນ້ອງຫຼ້າພາໄປໄດ້ບັດນີ້. ແນ່ ຖ່າຍຄລິບກໍໄດ້ແຕ່ 10 ນາທີ. ໂດຍ ໄປແລ້ວນ້ອງຫຼ້າ ດຽວເຮົາເລາະເບິ່ງຮອບໆ ແລ້ວກໍຊິໄປເຮັດວຽກຕໍ່. ໂດຍ ດຽວທາງເພິ່ນພັນພ້າວ ທາງໃດເພິ່ນໂທຢູ່. ໄປເຮັດເນາະ ງານບໍ່? ເອີ ເຈົ້າຢາກໄປກໍໄປເບິ່ງແຫຼະ ຖາມເບິ່ງ ໄປສະໝັກງານເບິ່ງ ຢາກເຂົ້າໄປເຮັດງານນຳກໍໄດ້ ເນາະ. ເອີ ຖ້າວ່າເຂົາເຈົ້າຊິບໍ່ພໍຄົນໄດ້ລະ ຖາມເບິ່ງເຂົາກ່ອນ ແນວໃດກໍໄດ້. ເອົາຢູ່ບໍ່ ຊ່າງພົກບໍ່ເປັນ. ເພາະວ່າງານມັນກໍບໍ່ໄດ້ຫຼາຍນະ ກໍເລັກນ້ອຍ ພຸ້ນແຫຼະ ບັດຕອນເທພື້ນຊິຊວນ ແຕ່ວ່າຕອນນີ້ມັນຍັງເປັນງານອັນເກັບປະປອກແປກໆໄປ ເທພື້ນພຸ້ນແຫຼະ ມັນຕ້ອງການຄົນຫຼາຍ ໄປຊ່ອຍກັນ ງານໂຕນັ້ນແຫຼະ. ຂ້ອຍກໍບໍ່ໄດ້ຖ່າຍຄລິບດອກ ນ້ອງຫຼ້າກໍໄດ້ ຢູ່ຫັ້ນນະ ເພາະວ່າເປັນງານອັນນັ້ນເຂົາເຈົ້າເດ້ ເຂົາກໍເປີດເພງຢູ່ເຕັມວຶນໆຢູ່ຄູ່ມື້. ເຕັ້ນເນາະ. ຕ້ອງເຕັ້ນຈັກດອງ. ເພາະວ່າເຂົາເຮັດງານກໍ ເຂົາກໍຕ້ອງມີສຽງເພງ ສຽງເພງເດ້ ຈຸທີ່ວ່າເຮັດໂຄງຫຼັງຄານີ້ ຫຼັງຄາເຫຼັກ. ເອົາ ໂອເຄ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕໄດ້ໄປກ່ອນນະ ບັດນີ້ໄດ້. ສູ້ໆ ຈັ່ງໃດກໍສູ້ໆ ຈັ່ງພຸດເນາະ. ໄປພີ່ນ້ອງເອີຍ ດຽວນ້ອງຫຼ້າເລາະເບິ່ງຮອບໆ ແລ້ວກໍຊິຂໍຈົບຄລິບເນາະ. ໂອ້ ເຮືອນນ້ອງດາວກໍໄດ້ພີ່ນ້ອງເອີຍ ຫຍ້າປົ່ງເບິດແລ້ວນີ້ເນາະ. ໂທ້ ລາວກໍບໍ່ວ່າງພີ່ນ້ອງ ເພິ່ນລັກໄປຕະຫຼອດຊຸມື້ເດ້ ນ້ອງດາວກໍໄດ້ ໄປຫາດຳໄຮ່ດຳນາພີ່ນ້ອງເອີຍ. ໂອ້ ເຮືອນຊານລານແປ້ນເພິ່ນເນາະ ມີແຕ່ກົກໝາກຫຸ່ງ ຫົວຈິງໄຄພີ່ນ້ອງເອີຍ. ສົມກັບຄົນດຸອີ່ຫຼີດໍເນາະ ນີ້ລະປູກອີ່ຫຼີດໍນີ້ພີ່ນ້ອງ. ໂອ້ ທົ່ວເບິດ ມີແຕ່ເຄື່ອງປູກເບິດ ຕົ້ນໝາກມ່ວງອີ່ຫຍັງເນາະ. ເພາະເຮືອນລາວມີຮົ້ວພີ່ນ້ອງ ຮົ້ວດີເນາະ ປູກຫຍັງກໍຢູ່. ເຂົາວ່າບໍ່ມີຮົ້ວນີ້ແຫຼະເນາະ. ນີ້ ໂຕແບ້ຍ່າງລາຍໆຢູ່ພີ່ນ້ອງຕາມທາງ ທຳໄຮ່ນາທ່ານນີ້ ຄືນ້ອງຫຼ້າປູກກະແຖວ ໂອ້ຍ ບໍ່ຍັງພີ່ນ້ອງເອີຍ ບໍ່ມີຮົ້ວມີຫຍັງເຮັດ. ເອົ້າ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເອີຍ. ໂດຍ ສະບາຍດີ ບາຍບາຍ.